ໂຄງການສ້າງສະຖານີລົດເມນະຄອນຫຼວງວຽງຈັນ, ນັກທ່ອງທ່ຽວຈີນຄົນທີ 1 ລ້ານເດີນທາງເຖິງ ສປປ ລາວ. ສະບາຍດີທ່ານຜູ້ຊົມ, ຕາມຂ່າວຈາກວຽງຈັນ, ເພື່ອຫຼຸດຜ່ອນຄວາມແອອັດຂອງການສັນຈອນບົນທ້ອງຖະໜົນໃນນະຄອນຫຼວງວຽງຈັນ, ລັດວິສາຫະກິດລົດເມ ແລະ ບໍລິສັດລາວເວີນມະຫາຊົນ ໄດ້ຮັບການຕົກລົງຈາກຂັ້ນເທິງໃຫ້ຮັບຮອງສາຍທາງລົດເມເພີ່ມຂຶ້ນ ແລະ ໄດ້ອະນຸຍາດໃຫ້ຈັດຕັ້ງປະຕິບັດສ້າງສະຖານີລົດເມໃນນະຄອນຫຼວງວຽງຈັນທີ່ສູນການຄ້າໄອເຕັກ ຕາມແຜນທີ່ໄດ້ກຳນົດໄວ້, ຊຶ່ງໂຄງການຈະໃຫ້ສຳເລັດການກໍ່ສ້າງ ແລະ ເປີດນຳໃຊ້ພາຍໃນ 18 ເດືອນຕໍ່ໜ້າ. ທີ່ນະຄອນຫຼວງໂຕກຽວ ຍີ່ປຸ່ນ ກໍໄດ້ສະເໜີໃຫ້ການຊ່ວຍເຫຼືອລ້າລົດເມຈຳນວນ 25 ຄັນ ໃຫ້ແກ່ບໍລິສັດລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດລາວເວີນມະຫາຊົນ ກໍໄດ້ຊ່ວຍເຫຼືອທຶນໃນການນຳເຂົ້າລົດເມຈຳນວນ 25 ຄັນດັ່ງກ່າວ ແລະ ໃຫ້ທຶນໃນການປັບປ່ຽນປະຕູລົດເມຈາກຊ້າຍມາເປັນດ້ານຂວາ ເປັນລະບົບໄຮໂດຣລິກໃຫ້ຖືກກັບກົດຈະລາຈອນຂອງ ສປປ ລາວ. ສະນັ້ນ ອີກບໍ່ດົນກໍຈະເຫັນສະຖານີລົດເມໃໝ່ທີ່ເຂດສູນການຄ້າໄອເຕັກແນ່ນອນ. ນັກທ່ອງທ່ຽວຈີນຄົນທີ 1 ລ້ານ ຊື່ທ້າວເຊຍຈາວ ອາຍຸ 27 ປີ ຊຶ່ງເປັນນັກທຸລະກິດ ແລະ ເປັນຄົນແຂວງຫູເປີຍ ພາກກາງຂອງຈີນ ມາເຖິງເດີ່ນບິນວັດໄຕໃນເຊົ້າວັນທີ 31 ທັນວາ ປີ 2019. ທ່ານເຊຍຈາວມີຄວາມຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍ ທີ່ໄດ້ຮູ້ວ່າຕົນເອງເປັນຄົນທີ 1 ລ້ານ ໄດ້ມາທ່ອງທ່ຽວລາວໃນປີນີ້, ຊຶ່ງເປັນປີເປົ້າໝາຍຂອງລັດຖະບານລາວຕັ້ງໄວ້ໃນປີທ່ອງທ່ຽວລາວ-ຈີນ. ທ່ານເຊຍຈາວໄດ້ກ່າວວ່າ ຕົນເອງເຄີຍໄດ້ມາທ່ອງທ່ຽວລາວແລ້ວເທື່ອໜຶ່ງ, ຊຶ່ງເຂົາມີທຸລະກິດຢູ່ໃນ ສປປ ລາວ ແລະ ໄດ້ມາຕິດຕາມທຸລະກິດດັ່ງກ່າວ. ຄັ້ງນີ້ໄດ້ມາພ້ອມໝູ່ ຊຶ່ງເປັນນັກທຸລະກິດອີກສອງຄົນ. ຄັ້ງນີ້ຈະຢູ່ນະຄອນຫຼວງປະມານ 5 ວັນ, ຈາກນັ້ນຈະເດີນທາງໄປທ່ອງທ່ຽວວັງວຽງ, ທ່ານເຊຍຈາວ ນະຄອນຫຼວງພະບາງ ແລະ ບັນດາແຂວງຢູ່ພາກເໜືອຂອງລາວ. ຍັງໄດ້ກ່າວອີກວ່າ ສອງເຫດຜົນທີ່ເຂົາຕັດສິນໃຈມາລົງທຶນ ແລະ ໄປທ່ອງທ່ຽວຢູ່ຫຼາຍໆແຂວງ ຍ້ອນວ່າຄົນລາວມີນິດໄສດີ ແລະ ອາກາດກໍດີ, ບໍ່ໜາວ.